ະບາຍດີ. ດຽວນີ້ເຮົາກໍຍັງຢູ່ແຖວຄຣິມຂອງ ເພິ່ນມາສັ່ງຄອບຟີກິນຢູ່ຮ້ານຄາເຟອາມາຊອນ. ອັນນີ້ກໍຊິເປັນຮ້ານຄອບຟີທີ່ມີຊື່ສຽງດັງໄດ໋ ຢູ່ປະເທດລາວນີ້ ຄາເຟອາມາຊອນນີ້. ຄາເຟອາມາຊອນ ແມ່ນເນາະ. ອັນເທົ່າໃດຈອກນີ້ນີ້? 30 ພັນ. 30 ພັນ. ລ່ອນ ລ່ອນປາຍເນາະ. ລ່ອນ 50 ນີ້ແຫຼະ. ອັນນີ້ຂອງປອມເດ້ນີ້ເດີ. ຮະ? ແທ້ ຂອງປອມເດ້ນີ້ເດີ. ໄປຊື້ຢູ່ໃນມາເກັດເລີຍນີ້ນະ. ຢ່າຊິວ່າບໍ່ມີດອກເງິນທຸກໆ. ຂອງປອມຂອງແທ້ ມັນກໍງາມຄືກັນ. ງາມຄືເຂົາ ໄດ້ແຄ່ແຊວ ເຂົາບໍ່ຮູ້ນະ ມັນກໍເຫຼືອມຢູ່ນະ. ຂອງເຮົາແຮ່ງ 10 ບາດພຸ້ນ. 10 ບາດ. ເຢ. ບັກໃຫຍ່ເພິ່ນວ່າ. ເຢ ບັກໃຫຍ່ເພິ່ນ. ຂອງເຈົ້າຂອງແທ້ ຂອງເຈົ້າ. ຮະ? ບໍ່ແມ່ນນະ ຂອງຂ້ອຍມັນແພງກວ່າຂອງເຈົ້າ. ຂອງເຈົ້າ ເຈົ້າຊື້ເທົ່າໃດໂຕນີ້? ແສນໜຶ່ງຫວາ? ຊື້ແສນໜຶ່ງ. ຂອງຂ້ອຍຊື້ 3 ແສນ. 3 ແສນ. ມັນກໍງາມຢູ່ເດີນະ. ງາມ. ງາມແລ້ວບໍ່? ໄປ ເຮົາບໍ່ໃສ່ດອກຂອງແທ້ເວີຍ ຄົນບ້ານນອກ. ຂີ່ສອງຮ້ອຍຢູ່ລາວ ຍ່າງໄປບໍ່ໄກດອກ. ມາຮຽນນຳຫົວໜ້າໂຈ້ເດ້. ເພິ່ນຮຽນເຮັດ What his step, what he do ລະວ່າຈັ່ງໃດ ຈື່ມ້ຽນຫັ້ນແຫຼະ. ເຮົາເປັນໂປຣເດ້ເນາະ ເຮົາເປັນຣູກີ້ຄົນໜຶ່ງ. ບໍ່ແມ່ນ ບໍ່ແມ່ນໂປຣ ສະຕູເດັນອ້າຍໂຈ້ເດ້ນະ. ມານອນນຳອ້າຍໂຈ້ ມາຮຽນ ມາປຶກສາ. ຈັກໜ້ອຍ ຈັກໜ້ອຍເກັ່ງເນາະນະ. Give me time. ເຢ ທຸກສິ່ງທຸກຢ່າງມັນກໍໃຊ້ເວລາຫັ້ນແຫຼະ. ໃຊ້ເວລາ ມັນເປັນໄປມື້ດຽວບໍ່ໄດ້. ກໍຮຽນໄປເຮັດໄປ ຊິເປັນໄປເອງດອກ. ເຢ ຕາມຂ້ານ້ອຍເດີ ຟອລໂລໂຈ້ນະ. ຕິດຕາມເພິ່ນແດ່ເດີ ຊັບສະໄຄຣບເບີຂອງຄົນບ້ານນອກ. ເພິ່ນກໍຊິເຮັດວິດີໂອກ່ຽວກັບຢູ່ປະເທດລາວນີ້ແຫຼະເນາະ. ແມ່ນໆ ກ່ຽວກັບຊີວິດເຮົານີ້ແຫຼະ ວ່າເຮົາຢູ່ໃສກິນຈັ່ງໃດຢູ່ເມືອງລາວ. ເພາະວ່າຊີວິດຂອງເພິ່ນກໍມາຢູ່ລາວແລ້ວເດ້ ດຽວນີ້ you know ກໍບໍ່ມີ choice ເນາະ. ບໍ່ມີ choice. ມັນໄດ້ມາແລ້ວ. ຕ້ອງໄດ້ ຕ້ອງໄດ້ຕັ້ງຊີວິດໃໝ່ ເລີ່ມຕົ້ນໃໝ່. ດຽວນີ້ວຽກງານກໍຍັງບໍ່ທັນມີເນາະ. ມີແລ້ວ ມີແລ້ວ ເພິ່ນວ່າ ມັນເສຍເວລາເຮົາຫຼາຍ ກໍບໍ່ມີເວລາຊິເຮັດນັ້ນເຮັດນີ້ເຮົາຫັ້ນນະ. ເຮົາກໍຢາກເຮັດນັ້ນເຮັດນີ້ຫຼາຍ ຮຽນ ຢາກຮຽນຄວາມຮູ້ອີ່ຫຍັງຫຼາຍ. ເຮົາກໍມີຫ້ອງ ມີຄລາສເນາະ ອອນລາຍຄລາສ ເຊັກອອນລາຍຄລາສຄືກັນ. ເຮົາກໍຈ່າຍເງິນເຂົາແລ້ວ ເຮົາກໍຕ້ອງຮຽນ ເຊັກຄລາສ ເຮັດ trying to be successful. Used to ອ່ານປຶ້ມຫຼາຍໆ trying to put knowledge in my head. ຄັນເຮົາເຮັດວຽກຫຍັງຫຼາຍເສຍ ບາງເທື່ອກໍເສຍເວລາເຮົາຫຼາຍນະ. Trying to take advantage of it right now. ເປັນໃດ ເປັນຕົວມັກຢູ່ບໍ່? ນີ້ກໍໂອເຄໄດ໋ນີ້ ໃສ່ ພໍໃສ່ໄປ ເກີບແລ່ນເກີບຫຍັງນີ້. You get one too? I don't know. ຄັນເຫັນ Jordan Jordan for 75,000. 75,000. 75,000 ກັບອັນນ່າ 3 ດອນ 3 bucks. What you think, man? ນີ້ Adidas. ໂອ້ ວ້າວ. ໂອ້ ຕົວນີ້. ນີ້ນຸ້ມດີເວີຍ. ໄນກີກັບໄນກີຂ້າງດຽວ. ໂອ້ ນີ້ແຊບຊື່. ໃສ່ເລີຍໄໝ? ຕົວໃດນີ້? ນີ້ເລີຍ ສີຂຽວ. ຈໍແດນນີ້ແຫຼະຄັກ. ໂອ້ ເຢ ເຢ. It's wear right now. ມັນກະສົມກັບເຄື່ອງນີ້ແຫຼະ. ຈັ່ງໃດ? ຕິດ ເອົາເລີຍ ຕິດນະ. ໂອ້ຍ ຫາຍາກເດ້ Jordan 4 for 3 bucks. Yeah, it's green, so I could just match the color to my clothes. That's what I'm talking about. Fresh. Thank you. Yeah. Match, all match. Yeah. Clean out, you got it. Yeah. ໃສ່ຄໍກະເຫຼື້ອມ ເກີບກະຂາວດີ. ຄືຢູ່ບໍ່? ຄື ຄື ເຢ Jordan ເປັນຈັ່ງໃດ comfortable ຢູ່ບໍ່? ໂອ້ comfortable ຢູ່ເພິ່ນວ່າ. ເບົາ. ຕັ້ງອົກຕັ້ງໃຈດີເດີ ບໍ່ໄດ້ດອກ. ເອົາ ສຽງຕົບມືດັງໆ ໂອ້ຍ ບໍ່ທຳມະດາ ຊົມເຊີຍເດີ ທັງກະດາໄທ ທັງສອງພາກສ່ວນ. ນາຍໄທ ໂຍມແມ່ຍ່ານີ້ກໍບໍ່ທຳມະດາເນາະ ໄອ້ໜຸ່ມຜົມຍາວ ບໍ່ແມ່ນຜູ້ດຽວ ແມ່ຍິງມາຂັບໄຖ່ບໍ່ລະ ບັດນີ້ນະ. ຂອບໃຈສຳລັບຄ່າໄຟລົງເດີ ເພິ່ນຫຼຸດລົງແລ້ວ ໄດ້ຍິນຂ່າວວ່າຊັ້ນນະ. ອັນນີ້ກໍຊິເປັນຊ່ວງຝົນ ຊ່ວງຝົນ ແລ້ວກະຂີ້ດິນມັນຢາກອ່ອນ ເປັນຂີ້ຕົມ. ດິນມັນອ່ອນ ມັນເປັນຂີ້ຕົມນີ້ເດ້ນີ້. ເຈົ້າ ເຈົ້າມາຖົມໃໝ່. ໂອ້ ຄັນບໍ່ຖົມກໍຊິເປັນແບບນັ້ນເນາະ ເລະແບບນັ້ນ. ໂອ້ ບໍລິເວນນີ້ເປັນຂີ້ຕົມເບິດນີ້ ເພາະວ່າຊ່ວງຝົນ. ພໍໃຈ ເອົາ ເຮົາມາເຊີນກັນເນາະ ທີ່ຈະໄປເຮັດການແຂ່ງຂັນພົບກັນລະຫວ່າງເຮືອສູບ ທີ່ເປັນຜູ້ໃດ ເອົາ ໜີກັນບໍ່ ວ່າຈັ່ງໃດ ໜີໄດ້ ໜີໄປ ຈານເອີຍ. ທະນາຄານ TDB ຕອນນີ້ຢູ່ລອງນ້ຳມາ ຕີແມ່ ຕີແຊງແຮງດີ ຕີແຊງດີ ທະນາຄານຫົວພັດທະນາ ເພັດມີໄຊ ທະນາຄານພັດທະນາ ເພັດມີໄຊ ທະນາຄານພັດທະນາ ເພັດມີໄຊ ທະນາຄານພັດທະນາ ເພັດມີໄຊ ລວດ ເອົາ ເລ່ນໄປ ທາງຄະນະກຳມະການບໍ່ລໍຊ້າ ໃຫ້ສັນຍານມາວ່າ ເປັນເຮືອລຳຝັ່ງເປັນຝ່າຍຊະນະ ເຮືອລຳຝັ່ງເປັນຝ່າຍຊະນະ ໄດ້ແກ່ທະນາຄານຮ່ວມພັດທະນາ JDB ເປັນຝ່າຍຊະນະ. ໂອ້ ຂອບໃຈເຈົ້າເພື່ອນສອງທີມ ທະນາຄານ. ມື້ນີ້ອາກາດຮ້ອນຫຼາຍ ໄປຢືນເບິ່ງເພິ່ນຊ່ວງເຮືອ ເຮືອໄຫຼ. Oh yeah. It's like my first time come to stuff like this. ໂອ້ first time ມາບໍ່ນີ້? ໂອ້ first time ມາເບິ່ງແບບນີ້ແຫຼະ. ປະຫວັດສາດເລີຍເນາະ. ເຈົ້າຂອງເພຈຄົນບ້ານນອກ. ໂອ້ ແມ່ນແລ້ວ ນ້ອງສາວເວົ້າໃຫ້ຟັງ. ໂອ້ ສະບາຍດີ ສະບາຍດີເດີ. ມາຫຼາຍຢ່າງ. ວ່າ ໂອ້ ຈັ່ງໃດເຈົ້າຮູ້ຊັ້ນນະ? ນ້ອງສາວຂ້ອຍເວົ້າໃຫ້ຟັງ. ນ້ອງຊາຍກໍເບິ່ງ ມາກັນຢູ່ບອສຕັນ. ໂອ້ ມາແຕ່ໃສເກາະ? ມາແຕ່ບອສຕັນ. ມາແຕ່ບອສຕັນ. ແມ່ນ. ຄົນຢູ່ລາວບໍ່ຮູ້ ແຕ່ຄົນຢູ່ພຸ້ນຮູ້ ເຂົາເວົ້າໃຫ້ຟັງ. ໂອ້ ແລ້ວວ່າຮູ້ຮອດວິທີຈັບກ້ອງພຸ້ນນະ. ແມ່ນບໍ່? ໂອ້ ເຫັນໜ້າແລ້ວບັດນີ້ນະ. ສະບາຍດີເດີ. ໜ້າວ່າຈະເບິ່ງຊ່ອງເຈົ້າເດີ. ໂອເຄ ໂອເຄ ຂອບໃຈ. ເຈົ້າຢູ່ລາວນີ້ບໍ່? ຢູ່ລາວເນາະ. ແມ່ນ. ເພິ່ນມາແຕ່ບອສຕັນ. ແມ່ນ. ໂອ້ ສະຖານທີ່ທ່ຽວຮູ້ຍ້ອນເຈົ້າ. ແມ່ນ. ລາວເວົ້າໃຫ້ຟັງ. ມາດົນແລ້ວບໍ່? ມາໄດ້ທິດໜຶ່ງແລ້ວ. ທິດໜຶ່ງເນາະ. ແມ່ນ. ໂອ້. ບໍ່ແມ່ນເຈົ້າ ອັນຄອມເມັນ ອັນ Messenger ບໍ່ແມ່ນເນາະ? ໂອ້ ໂອເຄ. ເຈົ້າມີແຕ່ເບິ່ງ ແລ້ວບໍ່ຄອມເມັນດອກຄົນນີ້ນະ. ເພາະວ່າມີຄົນອັນຄອມເມັນ Messenger ມາ ຢູ່ແຖວນີ້ແຫຼະ ຂ້ອຍກໍບໍ່ຮູ້ວ່າຢູ່ໃສ. ເຈົ້າຮັກຊິເຈີ ເຈົ້າ ສະແດງວ່າ FC ເຈົ້າຫຼາຍເດ້ນີ້ເນາະ. ກໍ 10,000 ຄົນ. ໂອ້ ຫຼາຍເດ້. ຄົນລາວອະ ຫຼືທົ່ວໄປ? ທົ່ວໄປ ທົ່ວໄປ ສ່ວນຫຼາຍຢູ່ອາເມລິກາ. ຮູ້ລະ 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 ມື້ໜ້າຊິໄປ follow page ເດີ. ຍິນດີທີ່ໄດ້ຮູ້ຈັກເດີ. ເຈົ້າຊື່ຫຍັງເກາະ? ຊື່ນ້ອຍ. ຊື່ນ້ອຍ ມາຈາກບອສຕັນເນາະ. ໂອ້ ນ້ອງຊາຍຂ້ອຍກໍເວົ້າແຕ່ເພຈຄົນບ້ານນອກ ເພຈຄົນບ້ານນອກ ນ້ອງຊາຍ ນ້ອງຊາຍຫາເມືອ ນ້ອງຊາຍຫາເມືອ. ໂອ້ ແມ່ນ ເມືອບອສຕັນພຸ້ນນະ. ແມ່ນ. ໂອ້ ເພິ່ນກໍມາເດືອນໜຶ່ງ. ເຈົ້າເຮັດຫຍັງຊັ້ນຢູ່ບອສຕັນ? ເຮົາເປັນບັນຊີນະ accounting. Accounting. ແມ່ນ. ໂອ້ ຂໍວຽກມາເຮັດນຳຢູ່ນີ້ ກໍເລີຍມາຢູ່ໄດ້ 2 ເດືອນ. ເຈົ້າເກີດຢູ່ເມກາບໍ່ ຫຼື ເກີດຢູ່ລາວ? ເກີດຢູ່ລາວເນາະ. ແມ່ນ. ໄປແຕ່ນ້ອຍພຸ້ນລະເນາະ. ແມ່ນ. ໂອ້ ແມ່ນ ກໍຢູ່ຫັ້ນດົນ ແຕ່ວ່າມາຢາມເອື້ອຍ. ໂອ້ ຢາມເອື້ອຍອ້າຍ. ອັນນີ້ເປັນເອື້ອຍເປັນຫຍັງເພິ່ນບໍ່ນີ້? ເປັນເອື້ອຍເປັນຫຼານ. ໂອ້ ເອື້ອຍຫຼານ. ແມ່ນ. ພັກຢູ່ໃສ? ຢູ່ບ້ານໃດ? ວັງຊາຍ. ຮະ? ບ້ານວັງຊາຍ ແຖວທາດຫຼວງພຸ້ນນະ. ໂອ້ ແຖວທາດຫຼວງ. ແມ່ນ. ແລ້ວດີໃຈໄດ້ເຈີ ແຕ່ວ່າບໍ່ເຈີດອກຄົນຫຼາຍ ເພາະວ່າມາລໍຫຼາຍມື້ແລ້ວ. ມື້ນີ້ເປັນມື້ສຸດທ້າຍ ມື້ຄືນນີ້ກໍມາລອຍກະທົງ. ໂອ້ ວ່າ ໂອ້ ບໍ່ເຈີຄົນດອກ ຄົນມັນກໍຫຼາຍ ບໍ່ເຫັນຜູ້ໃດຮູ້ຈັກເລີຍ. ໂອ້ ມື້ນີ້ກໍໂຊກດີຫຼາຍ ໄດ້ມາເຈີ FC. ໂອເຄ ໂອເຄເນາະ. ດັງຂ້າມທະວີບເລີຍເນາະ. ໂອເຄ ໂອເຄ ມ່ວນເດີ ໂອເຄ ຂອບໃຈຫຼາຍໆເດີນ້ອຍ. ດີໃຈທີ່ໄດ້ເຈີ ຫຼາຍໆ FC. ອີກດົນຢູ່ວ່າເມືອນີ້? Thanksgiving ເລີຍ. Thanksgiving. ແມ່ນ. ໂອ້ ເຈົ້າກໍມາຢູ່ດົນເນາະ. 2 ເດືອນ ຄັ້ງແລກນີ້ແຫຼະ ໄດ້ມາດົນແບບນີ້ນະ ເພາະວ່າໂຄງການໃຫ້ມາເຮັດວຽກຢູ່ນີ້ເດ້ ເຮັດໄດ້. ເຈົ້າມາເຮັດວຽກຢູ່ນີ້ນຳ? ແມ່ນ ເຮັດວຽກຢູ່ນີ້ ທ່ຽວນຳ. ໂອ້ຍ ມາຢູ່ເລີຍຕິຊັ້ນນະ? ບໍ່ໄດ້ ເພິ່ນໃຫ້ຢູ່ບໍ່ໄດ້ ມີແຕ່ມາເຮັດວຽກຢູ່ນີ້ ແລ້ວກະພັກທິດໜຶ່ງ ສອງທິດ ແບບໄປທ່ຽວຊີ້ຫັ້ນນະ ແລ້ວກະນັ້ນກະແມ່ນເຮັດວຽກຕະຫຼອດ. ໂອ້ ແລ້ວຕອນແລງຄ່ອຍອອກບ້ານໄດ້. ໂອເຄ ໂອເຄ ໂຊກດີ ໂອເຄ ໂຊກດີເດີ ດີໃຈທີ່ໄດ້ຮູ້ຈັກເບິດທຸກຄົນ. ໂອເຄ ໂອເຄ ຄືກັນ ຄືກັນ ໂອເຄ ຂອບໃຈ ຂອບໃຈ ໂອເຄ ບາຍບາຍ. ໂອ້ ເຮົາໄດ້ມາເຈີ FC ມາຈາກບອສຕັນ. How you doing? Pretty good. Where you from? Well, I got American passport. I live in Laos. Oh, you live in Laos? This is my home. Yeah. Wow. It's like it's yours now. Oh, yeah. Yeah. How long you live here in Laos? I'm going on 4 years. 4 years? Yeah. How you like it so far? I love it. Love it? Wow. People are great. There's no hassle. Yeah. You look around today, you're gonna see more police in uniform than you're ever gonna see in the whole next year. Yeah, yeah. The place is really chill. Everything's cool. Everybody's so friendly. ສະບາຍ ສະບາຍ man. That's what we say. ສະບາຍ ສະບາຍ yeah. You speak Lao too now. Oh, yeah. We don't have to. Yeah. What is your name? Mike. Mike, Joe. Joe, please. Nice to meet you. So you're from Houston, right? Yeah. But where were you in? California. What part? Fresno. Ah, yes. We have, I call them the California Hmong. Yeah. We got guys come over every year from Sacramento and Fresno, you know? All right. Yeah. So you living in Vientiane too? Yeah, for a couple months. Yeah. And then I might head back to the States, but, or I might just stay here longer. You'd be surprised at how many people, how many Lao people have retired over here, especially the old guys. The ones, you know, your father, they come back here, they can live real good on their Social Security. Yeah. And up in Xieng Khouang, right? Yeah. They have a Hmong American Association. The government gave them a building. Of course, they keep an eye on them. But basically, they got a place to hang out. You walk down Phonsavan, you'll hear Wisconsin accent, Tennessee, okay? Yeah. It's really weird. Yeah, okay. Okay. Good luck to you guys over here. Yeah, good luck to you too. Good seeing you. Yeah, you'll see me around. I live down here, so I'm running around all the time. Okay, okay, okay. Oh. He follow me too. Oh, yeah? Oh. Yeah, he recognized me. I was, yeah, he's like, oh. ອໍ ດີ ດີ ດີ. Mostly people from out of state, out of, not Lao, Thai. Yeah. You know, all different, from US or French, Canada. Yeah. Yeah. ໂອ້ ໄດ້ມາເຈີຫຼາຍຄົນເນາະ ມາຈາກອາເມລິກາ. ເອົາຫົກໂຕ ຫົກໂຕ ສອງແສນເຈົ້າ ເອົາ ບໍ່ເປັນຫຍັງເດີເຈົ້າເດີ. ປີ້ງຫອຍ ປີ້ງເທົ່າໃດ? 10,000. 10,000 ເນາະ. ເອົາໃຫ້ ເອົານັ້ນເລີຍບໍ່ ຫຼືເອົາຕົວນີ້ບໍ່? ເອົາຊິວ່າບຸນຊ່ວງເຮົາ ເຮົາແມ່ນຂາຍໄປ ບຸນທີ 25 ເດີ ໄປບຸນເດີ ໄປຂາຍເດີ ວັນເກີດເດີ ຂາຍໂລດ. ຊື້ບ່ອນໄວ້ເລີຍເດ້. ຮະ? ຊື້ໄວ້ແລ້ວ. ເອີ ໄປຂາຍ ບ້ານຢູ່ປະທາວ. ບ້ານຢູ່ ປະທາວະ ເຮົາຢູ່ ປີ້ງ 10,000. How many you wanna eat? ຮະ? Just one, right? One ບໍ່? Just taste. ໂອ້ ໃຫ້ເທສ. ເອີ ໃຫ້ພໍ່ໃຫ້ເທສນະ ແມ່ນເບິດລະນະ ແຖວນັ້ນນະ ພີ່ນ້ອງກັນເບິດລະນະ. ເອົາລະຢູ່ເຮືອນຕົວຢ່າງເຮົາລະ ຕົວຈັດນີ້ແມ່ນບໍ່? ເອົາໃຫ້ເດີ ສອງປີ້ງ ປີ້ງຫອຍ. ເອົາອັນນັ້ນເລີຍວ່າ ເອົາຕົວນີ້ ເອົາຕົວນີ້ເລີຍ ເອີ. ນ້ຳມັນລະບໍ່ແຊງ. ຊີມເບິ່ງ. ໃຫ້ລູກລະເບິດ. ຕ່າງປະເທດນີ້ຢູ່ໃສ? ບໍ່ ມາຈາກບ້ານນອກ. ເຈົ້າກໍເວົ້າລະບໍ່ ໄລຟ໌ສົດນະ ເຈົ້າກໍເວົ້າເດີ ມາເດີ ຈີ່ຫອຍແຊບເດີ ຊັ້ນຊີ້ກໍເວົ້າຕົວະ. ຈີ່ຫອຍຈີ່ເຫຍນະ. ປີ້ງໄກ່ ປີ້ງຫຍັງ ເອົາ delicious. ໄກ່ລາດ ໄກ່ພັນ ມີເບິດ. ອັນນີ້ໄດ້ປີ້ງເທົ່າໃດນີ້? ປີ້ງໄກ່ນີ້ 10,000 ເນາະ. ໂອ້ ໂອເຄ. Yeah, that's the heart. Chicken heart. ເອີ ຂອບໃຈ. ຮະ ລອງເບິ່ງ ປີ້ງຫອຍ ຈີ່ຫອຍ. ເບິ່ງ ແຊບຢູ່ບໍ່ ຈີ່ຫອຍເພິ່ນ? ຫຍາບດີ ແຊບ. Good, huh? Taste. Put like little oyster sauce, huh? A little. ຫາກິນຍາກອັນນີ້ນະ. Yep. ຫາກິນຍາກ. It's a lot in Laos, though. Yeah. ຢູ່ລາວຫາກິນງ່າຍ. Where I'm from ຫາກິນຍາກ. Yeah, they don't have it over there. You gotta get some. Got more protein in my food. ແຊບ. ວິດີໂອນີ້ເຮົາກໍໄດ້ມາຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ອັນນີ້ກໍຊິເປັນບຸນຊ່ວງເຮືອ ຢູ່ຫາດວັດຈັນ ຢູ່ຄຽມຂອງ ກໍຊິເປັນບຸນປະຈຳປີ. ມື້ນີ້ກໍມີຄົນອອກມາຫຼາຍເນາະ. ຖ່າຍໃຫ້ເບິດທຸກຄົນໄດ້ເບິ່ງນຳກັນ. ອັນນີ້ບຸນຊ່ວງເຮືອປີ 2025 ເຮົາກະດີໃຈຫຼາຍໄດ້ມາເຈີ FC ເພິ່ນມາຈາກເມືອງບອສຕັນ ມາຈາກອາເມລິກາເນາະ. ເຮົາກະໄດ້ມາເຈີ FC ຫຼາຍຄົນ ເພິ່ນກະມາຈາກອາເມລິກາແດ່ ມາຈາກຝຣັ່ງແດ່. ຊ່ວງນີ້ກະມີຫຼາຍຄົນເນາະ ເພິ່ນມາຢ້ຽມຢາມບ້ານເມືອງຂອງເຮົາ. ໂອເຄ ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.